ສາວລາວຢູ່ຈີນຟາດເດືອດ ສາວລາວຢູ່ຂະເໝນ ໄປຊົມຄລິບກັນຄັບຜົມ. ແຕ່ວ່າເຮົາເປັນຄົນລາວ ເຮົາຢູ່ຊື່ໆ ບໍ່ຕ້ອງໄປຫຍຸ້ງເລື່ອງຂອງເຂົາເຈົ້າ. ແມ່ນ ເຮົາຄວນຊິຢູ່ຊື່ໆ ເພາະວ່າມັນບໍ່ແມ່ນເລື່ອງຂອງເຮົາ ມັນບໍ່ແມ່ນເຫດການບ້ານເມືອງຂອງເຮົາ ມັນເປັນເຫດການບ້ານເມືອງລະຫວ່າງປະເທດ ສອງປະເທດເຂົາມີບັນຫາກັນ. ໂອ້ຍ ສະໄໝນີ້ແລ້ວ ອັນໃດມັນບໍ່ດີບໍ່ງາມ ບໍ່ຖືກບໍ່ຕ້ອງກໍຕ້ອງເວົ້າ. ບາງເລື່ອງບໍ່ຈຳເປັນຕ້ອງເວົ້າກໍໄດ້ ໂລກໂຊຊຽວມັນແຮງ. ຊ່ອງຂອງຂ້ອຍ ຂ້ອຍມີສິດເວົ້າ ຂ້ອຍຢາກເວົ້າຫຍັງກໍເປັນເລື່ອງຂອງຂ້ອຍ ຮັບບໍ່ໄດ້ກໍ next ໂອເຄ. ຊ່ອງນີ້ກໍເປັນຊ່ອງຂອງຂ້ອຍ ຂ້ອຍມີສິດເວົ້າ ຂ້ອຍຢາກເວົ້າເລື່ອງຫຍັງຂ້ອຍກໍຊິເວົ້າ. ຖ້າຜູ້ໃດບໍ່ຢາກຟັງ ຖ້າຮັບບໍ່ໄດ້ກໍ next ໂອເຄ. ຂ້ອຍເປັນຄົນລາວທີ່ກຳປູເຈຍ ຂ້ອຍຮູ້ຂ້ອຍເຫັນເບິດທຸກອັນທຸກແນວ. ຂ້ອຍເປັນຄົນລາວຄືກັນ ຂ້ອຍຊິຢູ່ໃສກະເລື່ອງຂອງຂ້ອຍ. ທີ່ແນ່ໆ ຂ້ອຍກະຢູ່ມານີ້ກະຫຼາຍປະເທດແຫຼະ ເທິງປະເທດລາວ ເທິງປະເທດໄທກະໄດ້ຢູ່. ອາດຊິບໍ່ຮູ້ບໍ່ເຫັນເບິດທຸກອັນທຸກແນວຄືເຈົ້າເດີສາວ. ຂ່າວມັນມີເບິດລະ ຂ່າວປອມຂ່າວຈິງ ແລະເຈົ້າແນ່ໃຈບໍ່ວ່າຂ່າວທີ່ເຈົ້າໄດ້ຮູ້ໄດ້ເຫັນໄດ້ອ່ານມາ ມັນຂ່າວຈິງຫຼືຂ່າວປອມ? ຂ້ອຍຮູ້ ຂ້ອຍບໍ່ໄດ້ເປັນຄົນລາວທີ່ວ່າຢູ່ລາວແລ້ວກໍຟັງແຕ່ຂ່າວປອມຈາກໄທ ແລ້ວກໍພາກັນຊັງກຳປູເຈຍຕາມໄທ. ວ່າຄົນລາວຫັ້ນເສບຂ່າວ ຫຼົງເຊື່ອຂ່າວປອມໄທໂນ່ນນີ້ນັ້ນ ຈະເວົ້າຄືຈັ່ງຄົນລາວໂງ່ນີ້ຍິ່ງ. ຂ່າວສົງຄາມນີ້ມັນມີແຕ່ປະເທດໄທນະ ເປັນຄົນທີ່ແບບວ່າອອກຂ່າວ ຂຽນຂ່າວ. ເຈົ້າຄິດວ່າປະເທດອື່ນທົ່ວໂລກນີ້ເຂົາບໍ່ໄດ້ຕິດຕາມຂ່າວນີ້ບໍ? ນາງນີ້ ອ້າຍນີ້ ອັນທີ່ວ່າຊັງເຂົານີ້ບໍ່ໄດ້ເຄີຍມາເດ້ນີ້ ບໍ່ໄດ້ເຄີຍມາຈັກເທື່ອນີ້ ລອງມາເບິ່ງແມ້. ມັນບໍ່ມີໃຜຊັງໃຜດອກ ຂ້ອຍກໍເປັນຄົນລາວຄືກັນ ຂ້ອຍກໍບໍ່ໄດ້ຊັງກຳປູເຈຍໃດ ຂ້ອຍກໍບໍ່ໄດ້ເຂົ້າຂ້າງປະເທດໄທອີກ. ປະເທດກຳປູເຈຍ ຂ້ອຍຍອມຮັບ ຂ້ອຍບໍ່ເຄີຍໄປ ຂ້ອຍເຄີຍໄປແຕ່ປະເທດລາວກັບປະເທດໄທນີ້ແຫຼະ. ເພາະວ່າປະເທດກຳປູເຈຍຫັ້ນ ຍາຕິໂກໂຄຕິກາ ຂ້ອຍກໍບໍ່ໄດ້ຢູ່ຫັ້ນ ພໍ່ແມ່ຂ້ອຍກໍບໍ່ໄດ້ເກີດຢູ່ຫັ້ນ ຂ້ອຍກໍເລີຍບໍ່ໄດ້ໄປ. ພາສາເຂົາຂ້ອຍກໍຟັງບໍ່ຮູ້ເລື່ອງ. ຖ້າຫາກວ່າຂ້ອຍມີຍາດຢູ່ຫັ້ນ ອາດຊິມີໂອກາດໄດ້ໄປ ແຕ່ນີ້ຂ້ອຍບໍ່ມີ ຂ້ອຍເປັນລາວແທ້. ຄົນຢູ່ນີ້ຫັ້ນນະ ໃຈດີ ໃຫ້ກຽດຊາວຕ່າງຊາດ ໃຫ້ກຽດຄົນລາວ ໃຫ້ກຽດທຸກຄົນທີ່ມາຢຽບແຜ່ນດິນນີ້. ທຸກມຸມໂລກ ມີດີມີເສຍແຕກຕ່າງກັນໄປ. ແຕ່ລະປະເທດມີດີບໍ່ຄືກັນ ມີຂໍ້ເສຍກະບໍ່ຄືກັນ. ປະເທດກຳປູເຈຍດີ ໃຫ້ກຽດ. ຂ້ອຍໄປຢູ່ປະເທດໄທເປັນ 10 ປີກະມີຄົນໃຫ້ກຽດຂ້ອຍ ແລ້ວກະຄົນບໍ່ໃຫ້ກຽດຂ້ອຍກະມີ. ຂ້ອຍເອງຂ້ອຍກະບໍ່ໃຫ້ກຽດຄົນຄືກັນ. ຄົນໃດທີ່ແບບວ່າຂ້ອຍຮູ້ສຶກບໍ່ໂອເຄ. ສົມເດັດຮຸນເຊນຫັ້ນນະ ກະບໍ່ໄດ້ເປັນຕາຢ້ານຈ້າ ລາວໃຈດີຄື ຈ້າ ຍິນດີດ້ວຍຈ້າ ໃນຖານະຄົນລາວຄືກັນເດີ. ໄປຢູ່ໃສລະກະໄດ້ດິບໄດ້ດີກະດີໃຈນຳ ໄປຖືກຄົນດີກະດີໃຈນຳ. นะครับ ນີ້ກໍຄືເປັນສາວລາວເນາະ ທີ່ວ່າຢູ່ຈີນนะครับ ຢູ່ຈີນ ໄດ້ອອກມາຕອບໂຕ້ເດືອດ ສາວລາວທີ່ຢູ່ຂະເໝນ ທີ່ອອກມາຕອບໂຕ້ຄົນລາວຫັ້ນລະຄັບ ທີ່ວ່າເຂົ້າຂ້າງປະເທດໄທ. ສະບາຍດີ ສະຫວັດດີຄັບ ສະຫວັດດີ FC ທາງຝັ່ງໄທຝັ່ງລາວนะครับผม วันนี้ก็มาอยู่ในช่องบ่าวลำ Channel เช่นเก่าเช่นเคยนะครับ ล่າສຸດພີ່ນ້ອງ ສາວລາວຢູ່ຈີນອອກມາຕອບໂຕ້ເດືອດ ສາວລາວຢູ່ຂະເໝນ. ເພາະວ່າຫຍັງນະຄັບ? ເພາະວ່າສາວລາວຢູ່ຂະເໝນນະ ເພິ່ນບໍ່ເປັນກາງ ເພິ່ນເຂົ້າຂ້າງສຳເລັດ ພໍ່ຮຸນເຊນເພິ່ນນະຄັບ. ສົງໄສເປັນເມຍນ້ອຍບັກບອຍແລ້ວລະຄັບເນາະ ສົງໄສເປັນເມຍນ້ອຍບັກບອຍແລ້ວລະຄັບ. ໂອ້ຍ ເຂົ້າຂ້າງກັນຄັກ ຄຳເວົ້ານະຄັບ ບໍ່ມີຄຳທີ່ວ່າເປັນກາງເລີຍນະ. ກໍຄືວ່າລະຄັບ ຢູ່ເປັນນະ ຢູ່ເປັນ ຢູ່ປະເທດເຂົາກໍຕ້ອງຍ້ອງຍໍສັນລະເສີນນະຄັບ ຍົກມືໄຫວ້. ໂອ້ຍ ສະເດັດພໍ່ຮຸນເຊນເພິ່ນວ່ານະຄັບ ໃຈດີ ຢູ່ໃສກໍໃຈດີເບິດຫັ້ນລະຄັບ. ກໍຄືທີ່ສາວລາວເມື່ອຕະກີ້ນີ້ລາວເວົ້ານະ ຢູ່ໃສກໍຄືກັນເບິດ ມີທັງດີແລະກໍບໍ່ດີນະ ມີທັງດີແລະກໍບໍ່ດີ ຢູ່ໃສກໍຄືກັນເບິດນະຄັບເນາະ. ກ່ອນທີ່ຈະເວົ້າຫຍັງກໍຄວນທີ່ຈະຄິດນະ ຄວນທີ່ຈະຄິດ ຍິ່ງຕົວເອງບໍ່ແມ່ນເຊື້ອສາຍຂະເໝນແທ້ໆ ຫຼືວ່າແມ່ນກໍບໍ່ຮູ້ຄືກັນນະຄັບ ຫຼືວ່າແມ່ນກໍບໍ່ຮູ້ຄືກັນ ເຖິງໄດ້ໄປຕິດເຊື້ອນະຄັບ ເຖິງໄດ້ໄປຕິດເຊື້ອຂະເໝນຂະໜາດນັ້ນນະຄັບ ເຖິງເຂົ້າຂ້າງຂະເໝນຂະໜາດນັ້ນ ອອຍຕອຍ ອອຍຕອຍ ອອຍຕອຍຢູ່ ຄືບ່າວລຳກໍບໍ່ຮູ້ຄືກັນດອກນະ ວ່າເຂົາໄປຢູ່ແບບນັ້ນໄດ້ຈັ່ງໃດນະຄັບ ຫຼືວ່າອີ່ຫຍັງ ມັນສະບາຍບໍ່ ມັນສະບາຍບໍ່ ຫຼືວ່າມີຜົວຫຍັງ ຜົວລວຍບໍ່ ຫຼືວ່າຈັ່ງໃດ ຫຼືວ່າມີຜົວສະແກມໝອກສະແກມເມີບໍ່ ຫຼືວ່າຈັ່ງໃດນະຄັບ. ອັນນີ້ບ່າວລຳກໍບໍ່ຮູ້ດອກ ແຕ່ສິ່ງທີ່ຮູ້ກໍຄືນະຄັບ ອອກມາເວົ້າໃຫ້ກັບຄົນລາວທີ່ເຂົ້າຂ້າງປະເທດໄທ ອັນນີ້ມັນກະສິດເດ້ ກະຄືທີ່ໄດ້ເວົ້າໄປຫັ້ນລະນະ ຕົວເອງກະຄືເວົ້າຢູ່ແມ່ນບໍ່ວ່າ ມັນເປັນສິດຂອງເຂົາ ອັນນີ້ມັນກະເປັນສິດຂອງບ່າວລຳຄືກັນ ແລ້ວກໍເປັນສິດຂອງຄົນລາວທຸກຄົນທີ່ວ່າຢາກເຂົ້າຂ້າງປະເທດໃດນະຄັບ. ສ່ວນບ່າວລຳເອງກໍເຂົ້າຂ້າງປະເທດໄທແມ່ນບໍ່ລະນະຄັບ? ຫຼາຍຄົນນະຄັບ ແທບຈະ 80% ນະ ບ່າວດຳເຊື່ອວ່າແທບຈະ 80% ໃນປະເທດລາວເຂົ້າຂ້າງປະເທດໄທໝົດນະ ເຂົ້າຂ້າງປະເທດໄທເບິດ. ແຕ່ວ່າອີກສ່ວນໜຶ່ງກໍຄື ສ່ວນມາກຈະເປັນລູກຊອດ ຫຼືອາດຈະເປັນດາວແດງນະ. ລູກຊອດແບບໃດ? ລູກຊອດແບບລາວຂະເໝນຈັ່ງຊີ້ຫັ້ນນະ ແລ້ວກະລາວແລງນະຄັບ ລາວແລງກະເຊື້ອສາຍນັ້ນລະນະຄັບ ເຊື້ອສາຍຂະເໝນນັ້ນລະ ທີ່ອອກມາປົກປ້ອງຂະເໝນ ທີ່ອອກມານະຄັບ ມາເວົ້າໃຫ້ຄົນລາວທີ່ວ່າເຂົ້າຂ້າງປະເທດໄທ. ຄືບ່າວດຳກໍບໍ່ເຂົ້າໃຈຄືກັນ ເປັນຫຍັງຕ້ອງມາເວົ້າ ເພາະວ່າອັນນີ້ມັນກໍເປັນສິດທິນະ ຂອງແຕ່ລະຄົນ ຂຶ້ນກັບຄວາມມັກຄວາມຊອບ. ຄືຄົນລາວທີ່ເຂົ້າຂ້າງປະເທດໄທເນາະ ກະມັກຊອບນະຄັບ ຄົນໄທນະ ແລ້ວກະມັກໃນຄວາມຈິງ ພີ່ນ້ອງ. ເປັນຫຍັງຄົນໄທ ແລະກະຄົນລາວນີ້ແບບວ່າເຂົ້າຂ້າງປະເທດໄທຫຼາຍ? ເພາະວ່ານະຄັບ ຢູ່ໃນຄວາມເປັນຈິງນະຄັບ ເຂົ້າຂ້າງຄວາມເປັນຈິງ. ຄົນໄທທີ່ວ່າເຂົາເຈົ້າສູ້ທຸກວັນນີ້ນະ ທີ່ວ່າເກີດບັນຫາໃນຕອນນີ້ ເຂົາເຈົ້າສູ້ນະຄັບ ເພື່ອປົກປ້ອງປະຊາທິປະໄຕ ເພື່ອຍຶດດິນແດນຂອງຕົວເອງກັບຄືນມາ. ຖ້າວັນໜຶ່ງຂະເໝນໄປເຮັດແບບນີ້ ປະເທດລາວກໍຕ້ອງເຮັດແບບນີ້ຄືກັນ. ບ່າວດຳກໍເຊື່ອຄືກັນວ່າຄົນລາວເອງກໍບໍ່ຍອມນະ ຕ້ອງຄິດໃຈເພິ່ນໃຈໂຕຕິລະນະ. ຖ້າວັນໜຶ່ງຂະເໝນໄປເຮັດແບບນີ້ກັບປະເທດລາວ ຊິອອກມາດ່າປະເທດລາວອີກບໍ່? ຕ້ອງຄິດດີໆນະ ກ່ອນທີ່ຈະເວົ້າຫຍັງອອກມານະ. ຄົນເຮົານະ ມັນຕ້ອງມີຈິດສຳນຶກ ອັນໃດຈິງ ອັນໃດບໍ່ຈິງ. ຖ້າອັນໃດບໍ່ແນ່ໃຈກໍບໍ່ຄວນທີ່ຈະອອກມາເວົ້າ. ກໍເຂົ້າໃຈຢູ່ດອກວ່າ ໄດ້ຜົວຂະເໝນນະ ຕິດໃຈຂອງຂະເໝນນະ ຕິດຄໍຂະເໝນນະ ເຂົ້າໃຈຢູ່ດອກ. ແຕ່ກໍຕ້ອງເຂົ້າໃຈດ້ວຍວ່າ ອັນນີ້ມັນເປັນເລື່ອງລະຫວ່າງສອງປະເທດນະ. ຖ້າວ່າບໍ່ນັ້ນ ຖ້າວ່າບໍ່ຢາກອັນນັ້ນ ກະເປັນກາງຊະດີກວ່ານະ ບໍ່ຕ້ອງໄປຍ້ອງຍໍ ໂອ້ຍ ສະເດັດພໍ່ອີ່ຫຍັງ ຮຸນເຊນເນຍ ໂອ້ຍ ໃຈດີ ໃຫ້ກຽດທຸກຄົນ ທຸກຄົນເຂົາໃຈດີເບິດນະ. ຖ້າເຈົ້າຢູ່ດີໆ ເຂົາກໍໃຈດີກັບເຈົ້າ. ລອງຖ້າເຈົ້າເຮັດໃນສິ່ງທີ່ບໍ່ດີ ເຂົາກໍບໍ່ໃຈດີກັບເຈົ້າ. ບໍ່ວ່າຊິຢູ່ປະເທດໃດຄືກັນເບິດ ວ່າຊິເປັນຢູ່ປະເທດລາວບໍ ວ່າຢູ່ປະເທດໄທບໍ ຢູ່ປະເທດຂະເໝນບໍ ຖ້າວ່າເຈົ້າເຮັດໃນສິ່ງທີ່ບໍ່ດີ ເຂົາກໍບໍ່ດີກັບເຈົ້າຄືກັນ ແມ່ນບໍ່ຄັບ? ບໍ່ນຳວ່າຜິດຫຼືບໍ່ຖືກ. ອັນນີ້ບໍ່ວ່າຈະຢູ່ປະເທດໃດຄືກັນເບິດ ຖ້າວ່າເຈົ້າທຳໂຕດີ ເຂົາກະດີກັບເຈົ້າ ເຂົາກະໃຫ້ກຽດເຈົ້າຄືກັນ. ຖ້າວ່າວ່າອີ່ຫຍັງ ຂະເໝນເນຍດີ ໃຫ້ກຽດຄົນທີ່ບໍ່ມັກຂະເໝນນະ ຄືຄົນທີ່ບໍ່ເຄີຍໄປຂະເໝນ ຊິໄປເພື່ອຫຍັງ? ຍາດຈິໂກໂຫຈິກາກໍບໍ່ມີ ເຊື້ອສາຍກໍບໍ່ແມ່ນ ພໍ່ແມ່ກໍບໍ່ໄດ້ຢູ່ພຸ້ນ ຊິໄປເຮັດຫຍັງ? ໄປເພື່ອຫຍັງ? ຟັງພາສາເຂົາກໍບໍ່ອອກ ເວົ້າພາສາເຂົາກໍບໍ່ເປັນ ແລ້ວຊິໄປເພື່ອຫຍັງລະ? ຊິໄປເພື່ອຫຍັງ? ຖາມກ່ອນ. ຖາມເຂົາກ່ອນ ເຂົາຢາກໄປເພື່ອຫຍັງນະ? ຄືບ່າວດຳເອງ ບ່າວດຳກໍບໍ່ໄປດອກ ຕໍ່ໃຫ້ໄປຟຣີໆນີ້ ເອົາໃຫ້ນັ່ງເຄື່ອງໄປຟຣີໆນີ້ ໄປຢູ່ຟຣີກິນຟຣີ ບ່າວດຳກໍບໍ່ໄປ. ເປັນຫຍັງເຖິງບໍ່ໄປ? ໄປເຮັດຫຍັງລະ? ໜຶ່ງມາ ເວົ້າກໍບໍ່ເປັນ ຟັງກໍບໍ່ອອກ ໝູ່ພວກເຊື້ອສາຍກໍບໍ່ມີ ຊິໄປເພື່ອຫຍັງລະ? ສະຕິກ່ອນ ກ່ອນທີ່ຈະເວົ້າອອກມາກໍໄດ້ນະ. ແລ້ວກໍການທີ່ເວົ້າ ຝາກເຖິງຄົນລາວທີ່ແບບເຂົ້າຂ້າງປະເທດໄທນີ້ ຝາກມາໂລດນະ ຢ່າຝາກດົນຫຼາຍເດີ ຄ້ານຖື ຫຼືວ່າຝາກດົນຫຼາຍ ມັນຊິເນົ່າ ມັນຊິບູດ. ຟ້າວມາເອົາຄືນໄວໆ ບໍ່ຕ້ອງຝາກ. ຈັ່ງໃດກໍເຂົ້າຂ້າງປະເທດໄທຢູ່ນີ້ລະ ແລ້ວກໍຄົນລາວຫຼາຍຄົນ ແທບຈະ 80% ໃນປະເທດລາວນີ້ ເຂົ້າຂ້າງປະເທດໄທທັງນັ້ນແຫຼະ. ຖ້າຊິມາລົງຊື່ລົງສຽງກັນນະ ນະຄັບ ຈັ່ງໃດກໍຝັ່ງປະເທດໄທເນຍຫຼາຍກວ່າແນ່ນອນເນາະ. ຈັ່ງໃດກໍຂອບຄຸນພໍ່ແມ່ພີ່ນ້ອງທັງຝັ່ງໄທຝັ່ງລາວນະ ທີ່ຕິດຕາມຮັບຊົມຄລິບນະຄັບ. ສຳລັບຄລິບນີ້ເນາະ ບ່າວດຳກໍຈະຂໍຝາກໄວ້ພຽງແຄ່ນີ້ເດີ. ຂໍຂອບຄຸນຄັບ.